ກະສະບາຍດີເນາະ. ສຳລັບຄລິບນີ້ເຮົາກະຊິມາຕອບຄອມເມັນ ຫຼືວ່າຕອບແຊັດເນາະ, ຕອບແຊັດທີ່ວ່າພໍ່ແມ່ພີ່ນ້ອງທີ່ວ່າ ສ່ວນຫຼາຍແຫຼະແຊັດມາຫາເຮົາແຫຼະ ມາຂໍເລກຂໍຫວຍຈັ່ງຊີ້ເນາະ. ກະຂໍອະນຸຍາດບາດຄຳເນາະ ເວົ້າເລື່ອງນີ້ເນາະ. ຄືວ່າເຮົາຢາກຖາມວ່າ ພວກເຈົ້າຮູ້ສຶກຈັ່ງໃດກັບເຮົາ? ເຫັນເຮົາເປັນຄົນຈັ່ງໃດລະ? ເຫັນເຮົາເປັນຜູ້ວິເສດວິໂສຈັ່ງໃດລະ? ຈັ່ງວ່າມາຂຽນຂໍ້ຄວາມແຊັດມາຫາເຮົາ ມາຂໍເລກຂໍຫວຍຈັ່ງຊີ້. ເຮົາບໍ່ແມ່ນຜູ້ວິເສດວິໂສຊິມາຮູ້ມາເຫັນອະນາຄົດລ່ວງໜ້າ ວ່າເລກຊິອອກອີ່ຫຍັງອີ່ຫຍັງ ຫຼືວ່າຊິນິມິດຝັນວ່າເລກຊິອອກນັ້ນອອກນີ້. ທີ່ຈິງແລ້ວເຮົາບໍ່ໄດ້ຮູ້ອີ່ຫຍັງເລີຍເນາະ, ເລກຊິອອກອີ່ຫຍັງອີ່ຫຍັງກະ ຄວາມຝັນເຮົາກະບໍ່ໄດ້ແມ່ນເນາະ. ເຮົາບໍ່ໄດ້ຮູ້ອີ່ຫຍັງເລີຍ ເລື່ອງເລກເລື່ອງຫວຍນີ້. ເຮົາເອງກະເຄີຍຊື້ເນາະ, ເຄີຍຊື້ຕາມຄວາມຝັນຂອງເຮົາເອງ ກະເຄີຍສັງເກດເບິ່ງ ກະສ່ວນຫຼາຍກະ 99% ກະບໍ່ຖືກດອກ ບໍ່ໃກ້ຄຽງ. ກະຢາກຊິຝາກພໍ່ແມ່ພີ່ນ້ອງເນາະ ຫຼືວ່າທຸກໆຄົນຫັ້ນແຫຼະ ທີ່ແຊັດມາທາງເຟສຂອງເຮົາຫັ້ນແຫຼະ ທາງເມສເຊັນເຈີ ກະໃຫ້ເຊົາຊະ. ຢ່າເຫັນເຮົາເປັນຜູ້ວິເສດເລີຍ. ເຮົາບໍ່ມີຫຍັງ ບໍ່ໄດ້ຮູ້ອີ່ຫຍັງເລີຍ ບໍ່ໄດ້ເຫັນ. ກໍເວົ້າເລື່ອງ ຖ້າຊິເວົ້າເລື່ອງຄວາມຝັນ ຄວາມອັນນັ້ນ ເຮົາກະຝັນຄືກັນກັບພວກເຈົ້າຫັ້ນແຫຼະ. ຖາມວ່າເຄີຍຊື້ເລກຊື້ຫວຍບໍ່? ເຄີຍ. ຢູ່ໄທກະເຄີຍ ຢູ່ລາວກະເຄີຍ. ເຄີຍຖືກບໍ່? ເຄີຍ. ແຕ່ວ່າຖືກກິນຫຼາຍກວ່າຖືກແລ້ວໄດ້ເງິນຫັ້ນນະ. ກະຢາກໃຫ້ພໍ່ແມ່ພີ່ນ້ອງນະເຊົາຊະ. ຖ້າເຊົາໄດ້ກະເປັນການດີຫັ້ນນະ. ເຮົານີ້ກະເຊົາດົນເຕີບແລ້ວ ຫາກກະບໍ່ຮູ້ວ່າຈັກຊິເຊົາໄດ້ຕະຫຼອດຊີວິດຫຼືບໍ່. ອັນນີ້ກະເປັນການບໍ່ແນ່ນອນເນາະ. ມັນເປັນສ່ຽງ ເປັນການສ່ຽງຫັ້ນນະ. ຖາມວ່າເຮົາເຄີຍບອກບໍ່? ເຄີຍ. ຕອນບວດເຮົາກະເຄີຍ ເຄີຍບອກຖືກບໍ່? ເຄີຍ. ແຕ່ມັນກະແບບດຽວຫັ້ນແຫຼະ ຂອງມັນບໍ່ມີອີ່ຫຍັງທ່ຽງແທ້ແນ່ນອນເນາະ. ແລ້ວເຮົາກະໄດ້ສຶກສາຮຽນຮູ້ແລ້ວວ່າ ກະຍອມຮັບວ່າເຮົາກະຜິດເນາະ ໃນການເປັນນັກບວດຂອງເຮົາ ແລ້ວໄປບອກເລກບອກຫວຍຫັ້ນນະ. ເຮົາກະເຮັດຊ່ວງໜຶ່ງ ກະເອົາຄວາມຝັນນີ້ແຫຼະ ຫຼືເອີ້ນວ່ານິມິດຫັ້ນແຫຼະ ນິມິດນັ້ນນີ້ ແລ້ວກະມາຕີແປເປັນເລກ ໄປບອກຜູ້ທີ່ເພິ່ນຂໍນັ້ນນີ້ແຫຼະ ຂໍເລກຂໍຫວຍນີ້ແຫຼະ. ມີໃນຊ່ວງໜຶ່ງ ຊ່ວງທີ່ເຮົາບວດໃໝ່ໆ ຊ່ວງນັ້ນເຮົາຍັງເປັນສາມະເນນເນາະ ຫຼືວ່າທາງຝັ່ງລາວເຮົາ ແຖວພາສາບ້ານນອກເຮົາເອີ້ນວ່າຈົວຫັ້ນນະ. ຊ່ວງໃໝ່ໆກະ ຊ່ວງນັ້ນກະຊິເວົ້າກະຕາມພາສາ ແບບວ່າຄົນຊື້ເລກຊື້ຫວຍຫັ້ນນະ ກະວ່າຝັນແມ່ນຫັ້ນແຫຼະ ຝັນເຂັດຝັນຢ້ຳຈັ່ງຊີ້ຫັ້ນນະ. ເຮົາກະເຄີຍບອກ ແລ້ວກະຜູ້ເພິ່ນຊື້ກະເຄີຍຖືກນຳ ແຕ່ກະສ່ວນຫຼາຍກະບໍ່ຖືກຫັ້ນລະ. ແຕ່ມັນກະບໍ່ໄດ້ຝັນແບບນັ້ນ ແລ້ວກະບໍ່ໄດ້ບອກຖືກແບບນັ້ນໄປຕະຫຼອດທຸກງວດເນາະ. ເທົ່າທີ່ຈຳໄດ້ກະມີຢູ່ສອງງວດຕິດ ທີ່ວ່າເພິ່ນຖືກນຳຫັ້ນນະ. ແລ້ວກະເຮົາກະບອກອີກງວດທີສາມ ຊິເອົາສາມງວດຕິດ ມັນບໍ່ຖືກບາດນີ້. ກະເພິ່ນກະນຳໄປຊື້ຈົນຮອດງວດທີສີ່ນະ ກະມີຜູ້ຖືກງວດທີສີ່. ຈາກນັ້ນເຮົາກະຫຍ້າມເດ້ບາດນີ້ ເກີດຄວາມເມົາມັນແລ້ວ ຜູ້ເພິ່ນບໍ່ທັນຖືກ ເພິ່ນກະຢາກຖືກຫັ້ນ ເພິ່ນກະຂໍ ເພິ່ນກະບອກອີກ ໂຕເອງກະເອົາໃຫຍ່ເລີຍ ເມົາມັນເລີຍບາດນີ້. ສຸດທ້າຍແລ້ວກະພາກັນເປໄປບໍ່ແມ່ນທາງຫັ້ນນະ. ໂລບ ພາເພິ່ນໂລບ. ອັນນີ້ເຮົາກະຍອມຮັບວ່າເຮົາມີຄວາມຜິດເນາະ ທີ່ວ່າໄປສະໜັບສະໜູນພາພີ່ນ້ອງໄປໃນທາງທີ່ບໍ່ດີບໍ່ຖືກຕ້ອງຫັ້ນນະ. ແຕ່ກະຖືວ່າດີເນາະ ດີໝ່ອງໃດລະ ດີທີ່ວ່າມັນ ມັນໃຫ້ເຮົາໄດ້ຮູ້ ໄດ້ຕື່ນໂຕວ່າສິ່ງທີ່ເຮົາກະທຳໄປນັ້ນຜິດພາດເນາະ ເຖິງຊິຊ້າຜິດພາດໄປແລ້ວກະຢ່າ ເຮົາກະຖືເອົາເປັນບົດຮຽນເຮົາ ງົດເວັ້ນຫຼີກລ່ຽງໃນພາຍພາກໜ້າເນາະ. ສຳລັບອັນນີ້ກະ ສຳລັບຫຼັກຖານ ຫຼືວ່າພາບຂໍ້ຄວາມແຊັດທີ່ເພິ່ນແຊັດມາ ເຮົາກະບໍ່ເອົາມາເປີດເຜີຍເນາະ. ເວົ້າເລື່ອງຄ່າວໆ ຜູ້ໃດກໍແລ້ວແຕ່ເນາະ ບໍ່ວ່າທີ່ໃນອະດີດ ຫຼື ອະນາຄົດຂ້າງໜ້າ ກະຢ່າສູ່ແຊັດມາຂໍເດີພີ່ນ້ອງເດີ. ກະເອົາໄວ້ສ່ຳນີ້ເນາະ.